າຍສະບາຍດີພີ່ນ້ອງ. ມື້ນີ້ມີແນວທາງດີໆເນາະ ມາໃຫ້ບັນດາທ່ານເລືອກວ່າຊັ້ນຊະເນາະ ກ່ຽວກັບການປູກກາເຟ ບໍ່ວ່າຊິເປັນອາຣາບິກາ ຫຼືວ່າໂຣບັສຕາເນາະ. ນີ້ຊິພາມາເບິ່ງກາເຟທີ່ເຂົາປ່ອຍເນາະ ປ່ອຍຄືເຮົາບໍ່ໄດ້ເດັດຍອດພີ່ນ້ອງ ໝາຍຄວາມວ່າເຮົາປ່ອຍຂຶ້ນແລ້ວກະໃຫ້ມັນເປັນໝາກຕາມທຳມະຊາດມັນເນາະ ເຮົາບໍ່ໄດ້ຕົກແຕ່ງຫຍັງຫຼາຍໆ ມີແຕ່ເຮົາປ່ອຍຂຶ້ນ ເຮົາຢາກໄດ້ຈັກງ່າເຮົາກໍປ່ອຍເທົ່ານັ້ນເນາະ ເຮົາຢາກໄດ້ຈັກແໜງເຮົາກໍປ່ອຍ ປ່ອຍເອົາໂລດເນາະ. ບາດນີ້ຫຼາຍຄົນກໍຊິຖາມວ່າ ມັນຊິບໍ່ສູງຂຶ້ນ ສູງຂຶ້ນບໍ່ເນາະ? ສູງພີ່ນ້ອງ ສູງຂຶ້ນເຮົາກໍຕັດອອກເນາະ ຕັດອອກແລ້ວກໍຈົ່ງແໜງໃໝ່ເນາະ. ນີ້ເພາະວ່າຍັງມີຫຼາຍຄົນກໍຍັງຖຽງກັນຢູ່ວ່າ ລະຫວ່າງປ່ອຍກັບຕອນນີ້ເນາະ ປ່ອຍກັບຕອນນີ້ ຕົວໃດມັນໄດ້ໝາກດີ? ຕົວນີ້ມັນຂຶ້ນກັບຄວາມຖະໜັດຂອງໃຜມັນເນາະ ພີ່ນ້ອງເນາະ. ສຳລັບຂ້າພະເຈົ້ານີ້ ຕົວຕອນນີ້ຂ້າພະເຈົ້າບໍ່ມັກປານໃດ ເພາະວ່າມັນຫຍຸ້ງຍາກຫຼາຍຢ່າງເນາະ ເຮົາຕ້ອງໄດ້ແຕ່ງກິ່ງແຕ່ງງ່າຢູ່ເທິງມັນ ບໍ່ໃຫ້ມັນມີມືຫຼາຍ. ແຕ່ວ່າຕາມເຫັນນີ້ກໍໝາກດີເດ້ພີ່ນ້ອງ ຜູ້ໃດເຂົາເຮັດໄດ້ນີ້ໝາກດີ. ແຕ່ສຳລັບຂອງຂ້າພະເຈົ້ານີ້ ຂ້າພະເຈົ້າປ່ອຍເນາະ ມັນຈະເປັນແບບນີ້ເນາະ. ນີ້ກໍໝາກເຕີບພີ່ນ້ອງເນາະ ເພາະວ່າຕົ້ນທີ່ບໍ່ໝາກນີ້ ບໍ່ມີສິດເຂົ້າກ້ອງພີ່ນ້ອງເອີຍ ມັນຕ້ອງມີແຕ່ໂຕໝາກເນາະ. ສະນັ້ນແຫຼະ ມັນປະມານນີ້ພີ່ນ້ອງ ແຕ່ວ່າເຮົາປ່ອຍນີ້ແລ້ວແຕ່ເດີພີ່ນ້ອງເດີ. ຫຼາຍຄົນວ່າປ່ອຍບໍ່ເກີນສາມງ່າ ມັນຈັ່ງໄດ້ໝາກດີ ພຸດມັນດີເນາະ. ໂຕນີ້ບໍ່ກ່ຽວເດີ ນີ້ຂ້າພະເຈົ້າປ່ອຍນີ້ປະມານ ສອງ ສີ່ ຫົກ ເຈັດງ່າເນາະ ໝາກຄູ່ງ່ານີ້. ແຕ່ຝຸ່ນຕ້ອງໄລ່ພີ່ນ້ອງ ໜຶ່ງແລ້ວຝຸ່ນໄລ່ ສອງມາແລ້ວແດດຕ້ອງເຂົ້າເຖິງເນາະ ນີ້ ແດດສ່ອງເຂົ້າເຖິງຢູ່ໃນກົກມັນ ມັນຈະເປັນໝາກ. ຖ້າວ່າເຮົາປ່ອຍຫຼາຍ ແຕ່ວ່າມັນອຶບກັນເນາະ ມັນຈະບໍ່ເປັນໝາກເດີພີ່ນ້ອງເດີ ແລ້ວມັນຈະສູງໄວເນາະ. ນີ້ກໍແມ່ນແນວທາງໜຶ່ງເນາະ ສຳລັບຜູ້ໃດທີ່ກຳລັງປູກໄດ້ປີສອງປີ ຍັງຕັດສິນໃຈບໍ່ໄດ້ວ່າຊິເອົາແບບໃດເນາະ ຊິຕັດຍອດ ຫຼືວ່າຊິປ່ອຍ ກະໄປເລືອກເອົາເນາະພີ່ນ້ອງເນາະ. ຖະໜັດແນວໃດກະເຮັດໄປໂລດພີ່ນ້ອງ ບໍ່ເສຍຫາຍເນາະ. ແຕ່ວ່າການປ່ອຍມັນຈະດີບ່ອນໜຶ່ງເນາະ ເວລາເຮົາຕັດອອກ ເຮົາຈະໄດ້ຟືນເນາະ ຟືນມາລັງມາເຜົາຖ່ານ ບໍ່ຍາກພີ່ນ້ອງ. ປີໜຶ່ງນີ້ ຄັນເຮົາປູກຊ່ຳ 3 ເຮັກຕານີ້ ໂອ້ຍ ປີໜຶ່ງຕັດອອກປະມານສາມສີ່ລົດຕອກໆເນາະ ປະມານນັ້ນ ສຳລັບຟືນເນາະ ປະມານນັ້ນເນາະພີ່ນ້ອງເນາະ.